ພຸ້ນ ໄຮ່ນ້ອງອາເສັງຢູ່ພຸ້ນ ພີ່ນ້ອງ ໄຮ່ນ້ອງອາເສັງ. ທາງລຸ່ມພຸ້ນກໍຊິເປັນທະເລໝອກນະພີ່ນ້ອງເນາະ. ງາມ. ເກັບເອົາໝາກຖົ່ວ ບໍ່ຕ້ອງເອົາຫຼາຍເດີ ເອົາພໍກິນລະຢ່າ. ໄກ່ມັນໜາວ. ພໍແລ້ວ. ໃຫ້ນ້ອງເພິ່ນພາໄປເບິ່ງອັນສວນໝາກສາລີກ່ອນ ຜູ້ໃດຢູ່ເທິງພູພຸ້ນ. ອໍ ບໍ່ເປັນຫຍັງ ອ້າຍຊິເອົາໃຫ້ ເອົາໃຫ້ນ້ອງມາຊື້ຂະໜົມກິນ. ໂອ້ ໜໍ່ກ້ວຍນີ້ນະ ໜໍ່ກ້ວຍ ເອົາເມືອເກືອໝູເດ້ເນາະ. ກ້ວຍອ່ອນໆ ແນວນີ້ນະ ໄປສັບໆໆ ໃຫ້ໝູກິນຄັກຂະໜາດລະນີ້. ລົດມາເຮີ້ຍ. ໂອ້ໂຫ ສວຍງາມ. ມາ ອ້າຍຖືມາ. ທີ່ນີ້ມີຄົນຕົກຂອນໄມ້ ດີແຕ່ບໍ່ເຈັບ. ໄປໃສ? ໄປເຮືອນເຈົ້າບໍ? ອ້າຍໄປນຳ. ປະເຈ ໄປປະເຈ ໄປ ໄປນຳ ໄປນຳ ໄປເຮືອນພີ່ນ້ອງເອີຍ ໄປຕູບ ຕູບເຂົາເຈົ້າຫັ້ນແຫຼະ. ນີ້ຍ່າງລັດນີ້ມາເດີ ເຂົາເຈົ້າແລ່ນມາ ເບິ່ງທາງເຂົາເຈົ້າແລ່ນມານີ້ ຈົນແປນບ່ອນນີ້ ລຳແລ່ນ ອູ້ມນ້ອງແລ່ນລົງມາຫຼິ້ນນຳບ່າວເພີນ. ເອີ້ນແມ່ລະ. ກໍບໍ່ໃຫ້ເຂົາເກັ່ງແນວໃດເນາະ ແນວເຂົາອັນເລີ່ມຮຽນຍ່າງ ເຂົາກໍຍ່າງຂຶ້ນພູຂຶ້ນດອຍເລີຍເດ້ພີ່ນ້ອງ ເດັກນ້ອຍທາງນີ້. ມັນກໍເລີຍເຮັດໃຫ້ເຂົາອັນລຶ້ງເຄີຍ ແຂງເຫື່ອແຂງແຮງເດ້ເດັກນ້ອຍທາງນີ້. ບ່າວເພີນອອນຊອນແຕ່ນີ້ແຫຼະ ເມກໝອກນີ້ແຫຼະນີ້ ຕີນຜານີ້ ອາກາດເຢັນສະບາຍ. ອາກາດສົດໆເລີຍ ສົດຊື່ນເລີຍ. ອັນນີ້ໃຫ້ເຈົ້າບໍ່ນ້ອງ? ນີ້ ໃຫ້ເຂົ້ານີ້ແມ່ນບໍ່? ບໍ່ແມ່ນເຕ? ຂອງໃຜຊະ? ຢູ່ພຸ້ນ ແມ່ນຂອງເຂົາ. ຂອງເຈົ້າຕົວໃດຂອງເຈົ້າຫະ? ນີ້ ທາງນີ້. ໃຫ້ເຂົ້ານີ້ແມ່ນບໍ່? ຕົວນີ້ກໍແມ່ນບໍ່? ແມ່ນ. ຕົວນີ້ກໍຂອງເຈົ້າບໍ່? ໃຫ້ເຂົ້ານີ້ນະ ແມ່ນເນາະ. ເຂດໃຫ້ເຂົ້ານີ້ເປັນຂອງລາວໝົດເລີຍ. ເຂົາເຈົ້າເຮັດໄຮ່ເຂົ້າປີນີ້ພີ່ນ້ອງເອີຍ. ບໍ່ເຫັນໝາກແຕງເນາະ, ປົກກະຕິເຂົາເຈົ້າຊິປູກໝາກແຕງໃສ່ໄຮ່ເຂົ້າໄດ໋. ໂອ້ ຫັ້ນເດ ເຄືອໝາກແຕງຍັງບໍ່ມາກ ຍັງນ້ອຍຢູ່. ສົ່ງຂາດກົ້ນລະ ອາດເຈີ. ຕໍ່ໃຫ້ເຂົ້າເຈົ້າໝົດເລີຍບໍ່ ຢູ່ເທິງນີ້? ງາມເນາະ ເຂົ້າບັກງາມໆ. ໂອ້ ໜັກຕີນບາດນີ້ ເກືອບມີແຕ່ຂີ້ດິນ. ນີ້ໄຮ່ຂອງນ້ອງ ນ້ອງປາຈົວ ຕູບລາວ. ທາງລຸ່ມພຸ້ນກໍຊິເປັນທະເລໝອກນະພີ່ນ້ອງເນາະ ແຕ່ວ່າມື້ນີ້ໝອກບໍ່ຫຼາຍ ບາງມື້ນີ້ໝອກເຕັມຂາວເປື້ອເລີຍ ແຕ່ວ່າມື້ນີ້ນີ້ຖືວ່າໝອກບໍ່ຫຼາຍເດ້ນີ້ ແຕ່ກໍມີໃຫ້ເຫັນຄູ່ມື້ ຊ່ວງໜ້າຝົນນີ້. ອໍ ສວນໝາກຖົ່ວ ງາມ. ເອົາໄປຕຳໄປ ເອົາໝາກຖົ່ວຈັກສີ່ຫ້າໝາກໄປຕຳ ເພາະວ່າອ້າຍມີປາແດກຢູ່. ໄປ ເກັບເອົາໝາກຖົ່ວ ບໍ່ຕ້ອງເອົາຫຼາຍເດີ ເອົາພໍກິນລະຢ່າ. ບໍ່ເປັນຫຍັງ. ໂອ້ ງາມຂະໜາດເລີຍໝາກຖົ່ວ ໝາກຖົ່ວທຳມະຊາດເດ້ພີ່ນ້ອງເອີຍ ໝາກຖົ່ວນີ້ນະ ບໍ່ໄດ້ໃສ່ຝຸ່ນໃສ່ປຸຍເດ້ ມັນງາມເອງມັນເດ້. ບໍ່ຕ້ອງເອົາໝາກອ່ອນເດີ ເອົາໝາກແກ່ແບບນ້ອງອັນ ນ້ອງປາຈົວ ໝາກແບບຂອງອ້າຍນີ້ ອັນນັ້ນອ່ອນໂພດ. ນີ້ໆ ເອົາໝາກແບບນີ້. ເອົາໄປຕຳກິນ ຕຳກິນກັບໜັງເຄັມ. ໄກ່ມັນໜາວ. ພຸ້ນ ໄຮ່ນ້ອງອາເສັງຢູ່ພຸ້ນ ພີ່ນ້ອງ ໄຮ່ນ້ອງອາເສັງ ໂຕນີ້ເດ້ ແນມໄປແຕ່ພີ້ກໍເຫັນ. ໄປຕໍ່ ດຽວ ເອົາແຕ່ຊ່ວງນີ້ເນາະ. ພໍແລ້ວ. ໂອ້ ມັນກໍເພື່ອເກັບໄດ້ໄວ. ໂອ້ ຄັກຂະໜາດເລີຍບັນຍາກາດຢູ່ນີ້. ໂອ້ໂຫ ວ້າວ ສວຍງາມ. ນີ້ໃຫ້ນ້ອງເພິ່ນພາໄປເບິ່ງອັນສວນໝາກສາລີກ່ອນ ພຸ້ນເດ້ ຢູ່ເທິງພູພຸ້ນ. ເອົາໝາກສາລີມາກິນ. ອໍ ບໍ່ເປັນຫຍັງ ອ້າຍຊິເອົາໃຫ້ ເອົາໃຫ້ນ້ອງມາຊື້ຂະໜົມກິນ. ອາຈືບໍ່ມາເນາະ ອາຈືຍ່າງບໍ່ໄດ້ ແມ່ບໍ່ໃຫ້ມາອາຈືນະ. ລາວຊິໄປໃສ? ເອົາ ລາວຊິໄປເບິ່ງແຕງ. ໂອ້ ໜໍ່ກ້ວຍນີ້ນະ ໜໍ່ກ້ວຍ ເອົາເມືອເກືອໝູເດ້ເນາະ. ກ້ວຍອ່ອນໆ ແນວນີ້ນະ ໄປສັບໆໆ ໃຫ້ໝູກິນ ຄັກຂະໜາດລະນີ້. ໄປ ບົວລໍລໍ. ໄປເກັບໝາກສາລີເດີບາດນີ້ພີ່ນ້ອງ ເກັບໝາກສາລີໄປຕົ້ມກິນກ່ອນ. ໂອ້ ໄວຂະໜາດເລີຍ. ໂອ້ ເຂົາເຈົ້າປູກໄວ້ຢູ່ເທິງພີ້ ເຂົາເຈົ້າປູກຫຼາຍລຸ້ນເດ້ ລຸ້ນໜຶ່ງກິນໝົດ ແລ້ວກໍອີກລຸ້ນໜຶ່ງເດ້. ໝາກແຕງ ໝາກແຕງເຂົາເຈົ້າຊິປູກນຳໄຮ່ເຂົ້າ ແຕ່ວ່າມັນຍັງບໍ່ມາກ ມັນຍັງນ້ອຍ ປູກພ້ອມກັນກັບເຂົ້າພີ່ນ້ອງເອີຍ. ລະວັງນ້ຳ. ໄປໄດ້ບໍ່? ງາມເນາະ. ໂອ້ ປູກຫຍັງກໍງາມ. ເອີ ເປັນແລ້ວເດ້ ເປັນໝາກແລ້ວ. ປໍກື ບໍ່ໃສ່ເກີບມາເຮີ້ຍ. ໂອ້ໂຫ ສວຍງາມ. ມາ ອ້າຍຖືມາ. ຍັງອ່ອນຢູ່ເນາະ ອ່ອນໂພດ. ກັບບາດນີ້ພີ່ນ້ອງ ເອົາໄປຕົ້ມກິນກ່ອນ. ໄດ້ແລ້ວ ໄດ້ໝາກສາລີແລ້ວ ໄດ້ຫຼາຍເຕີບ ຢູ່ນຳໃນກິ່ງ. ໝາກນີ້ຄືບໍ່ເອົາມັນ ມັນກໍກິນໄດ້ນີ້ ໝາກນີ້ນີ້. ໄປ ເສຍດາຍມັນ ອີ່ຕົນມັນໄປ ອີ່ຕົນມັນ ເອົາມັນໄປກິນນຳ. ປ້າ ເຂົາເຈົ້າບໍ່ຢ້ານມື່ນ ທັງສັ້ນທັງເປັນຂອນໄມ້ເດ້. ໂອ້ ໃນກິ່ງໄດ້ຫຼາຍຂະໜາດເລີຍ. ຕົກຂອນໄມ້ ເມື່ອກີ້ນີ້ມີຄົນຕົກຂອນໄມ້ ດີແຕ່ບໍ່ເຈັບ. ເຂົາເຈົ້າເດ້ນີ້ເປັນຄົນເຮັດນີ້ ແມ່ ແລ້ວກະລູກສາວ ລູກຊາຍ ພີ່ນ້ອງເອີຍ ແລ້ວກະພໍ່ ເສຍຫຍ້າໃຫ້ນີ້ ໝົດຜືນແຜ່ນດິນນີ້ແຫຼະ ທີ່ພະວອກອັນນີ້ແຫຼະ ແມ່ນໝົດເລີຍ. ເຂົາເຈົ້າເຮັດເກັ່ງເດ້ ມັນບໍ່ມີຫຍ້າຈັກຕົ້ນເລີຍຢູ່ໃນນີ້ ມີແຕ່ເຂົ້າ. ເຂົາເຈົ້າເສຍ ໃຊ້ວິທີເອົາສຽມ ເສຍເອົາ ຕັດເອົາ ຖາງເອົາ ພີ່ນ້ອງເອີຍ. ໄປໄວຂະໜາດເລີຍ. ງາມເນາະ ບ່ອນນີ້ເຂົ້າ ບ່ອນນີ້ງາມຂະໜາດເລີຍ. ພີ້ ບ່ອນນີ້ເປັນທາງເລີຍ. ປັນທາງຍ່າງ ຍ່າງມາຫາອັນບ່ອນນ້ຳເຂົາເຈົ້າ ໃສ່ນ້ຳ ບ່ອນໃສ່ນ້ຳ. ຜັກຫຍ້າຂ່າຂີງກໍເອົາຕາມແຄມໄຮ່ແຄມຖຽງນີ້ໜ້ອຍເດີ. ມາລະ ໝາກແຕງ ໝາກສາລີ ໝາກຖົ່ວ ເອົາໝາກຖົ່ວແດ່ ຢ່າລືມໝາກຖົ່ວເດ້. ນີ້ເດ້ ກິນແລ້ວ ກິນຜັດແລ້ວ ລູກພາໄປເກັບເອົາອັນຢູ່ອັນ ອໍ ໂດຍ ຂອບໃຈຫຼາຍໆ ໄປ ຂອບໃຈເດີ. ແມ່ ແມ່ ແມ່ໝູ່ວ່າຊັ້ນ ຊວນແມ່ໄປນຳແຕ່ ເພິ່ນເວົ້າຫຍັງມື້ກີ້ນີ້? ໝູ່ເອີຍ ໝູ່ເອີຍ. ໂອ້ ມັກຂະໜາດລະນີ້ ເດັກນ້ອຍ ມີໝູ່ຫຼາຍຄົນ ເລີຍອອກມາແລ້ວ ຢ້ານນ້ອງລົ້ມ. ຂາກັບຄື ເດ້ ເດ້ ກົ້ນຈ້ຳຂີ້ດິນລະຫັ້ນ ມື່ນເດ້. ບໍ່ໄຫວເນາະ ເກືອບມື່ນເນາະ. ປ້າ ອອກນ້ອງແລ່ນລົງພູ. ໂຕນັ້ນເຮົາແບກໝາກຖົ່ວພຸ້ນນະ ໝໍນັ້ນ. ໝໍນັ້ນແບກໝາກຖົ່ວ. ໝູ່ເພິ່ນກໍຊິປົດເກີບຄືກັນແຫຼະພີ່ນ້ອງ ບໍ່ໄຫວ ເມື່ອຍໜັກ ມືດ. ມີແຕ່ຂີ້ດິນ. ໄປ ຕົບ ໄດ້ຫຼາຍເຕີບເນາະ. ເດ້ ນີ້ໄດ້ຫຼາຍເຕີບ ພໍດີກິນແລ້ວນີ້ເດ້ ສາລີໃຫ້. ໄປເກັບໝາກເຜັດມາຕຳໝາກຖົ່ວກ່ອນພີ່ນ້ອງ. ເກັບໝາກເຜັດມາຕຳໝາກຖົ່ວ ຢູ່ໃສໝາກເຜັດໃນເກັ່ງ. ໃນເກັ່ງບໍ່ມາ ອ້າຍບໍ່ຮູ້ໄດ້ໝ່ອງໃດ. ໂອ້ ມານຳກັນໝົດເລີຍ ຈື່ກໍມານຳ. ແລ້ວກໍ ອັນນັ້ນຫັ້ນໄດ໋ ຕົ້ນໝາກເຜັດ ຕົ້ນດຽວຫັ້ນແຫຼະ. ນ້ຳປັກຕີນແລ້ວບາດນີ້. ໂອ້ ຍ່າງເຢັກເລີຍ ນ້ຳປັກຕີນ. ເຮັດເອົາບໍ່ອັນນີ້? ໃສ່ໄດ້ ໄດ້ລະ ໃສ່ເບິ່ງດູ. ເອົາໝາກເຜັດສຸກໄດ໋. ບໍ່ມີຕົວສຸກ. ໂອ້ ໝາກເຜັດດິບໝົດ ມີຕົ້ນດຽວນີ້ບະ? ເອີ ບໍ່ສຸກເທື່ອ. ໄປ. ໄປໃສກໍໄປນຳ. ໂອ້ ແມ່ນໜາມໂຕນີ້ນີ້ບໍ່ນີ້? ຢຽບໜາມ. ໝູບໍ່ເຕົາແກ່ລະ ໝູບໍ່ເຕົາແກ່ລະ. ນີ້ແຫຼະພີ່ນ້ອງ ເຮັດໃຫ້ເຂົາເຈົ້າແຕ່ງງານໄວ ກໍຍ້ອນແບບວ່າເຂົາເຈົ້າລ້ຽງນ້ອງຕັ້ງແຕ່ນ້ອຍ ມີຄວາມທີ່ແບບວ່າເປັນແມ່ຄົນທີສອງໄດ້ເລີຍຫັ້ນນະ ແບບອາຍຸ 8-9 ປີກໍລ້ຽງນ້ອງໄດ້ແລ້ວນະ ອຸ້ມນ້ອງ ເປ້ນ້ອງ ເຈ້ຍນ້ອງ ເຮັດຢູ່ເຮັດກິນໃຫ້ນ້ອງກິນ ໜຶ້ງເຂົ້າ ເປົ່າໄຟ ຕົ້ມເຂົ້າໃຫ້ນ້ອງກິນ ເຂົາເຈົ້າກໍເລີຍ ແລ້ວກໍບວກກັບວັດທະນະທຳເຂົາເຈົ້າມັກເອົາຜົວແຕ່ນ້ອຍເດ້ ເຂົາເຈົ້າມີແວວຕັ້ງແຕ່ນ້ອຍນະ ເອົາຕົວເອງລອດຕັ້ງແຕ່ນ້ອຍ ເດັກນ້ອຍທາງນີ້ ກໍເລີຍເຮັດໃຫ້ເຂົາເຈົ້າຄ່ອນຂ້າງທີ່ຈະເອົາຜົວໄວນະພີ່ນ້ອງເນາະ ສັງເກດໄດ້ເລີຍ.